ສະບາຍດີເນາະ, ມື້ນີ້ໄທບ້ານນອກເນາະ ຈະມາຣີວິວຂາຕັ້ງກ້ອງເນາະ ຕົວນີ້ເນາະ ຍີ່ຫໍ້ນີ້ເນາະ ຍີ່ຫໍ້ ກ່ອນຈະໄປຊົມຄລິບ ຢ່າລືມກົດໄລ ແລະ ກົດຕິດຕາມຊ່ອງໄທບ້ານນອກໄວ້ເນາະ ກ່ອນ ເພື່ອຈະໄດ້ຮັບຊົມຄລິບທີ່ໃໝ່ໆເນາະ ແລະ ເພື່ອເປັນກຳລັງໃຈໃຫ້ເນາະ. ມາເບິ່ງສະພາບ ຫຼືວ່າເນາະ ຄຳແນະນຳ ຫຼືວ່າຍີ່ຫໍ້ລຸ້ນ ຄືຍີ່ຫໍ້ລຸ້ນແມ່ນ VCT 5208 ເນາະ ແລ້ວມີຄວາມຍາວສາມາດຍືດໄດ້ສູງສຸດຄື 125 ຊັງຕີແມັດເນາະ ແລ້ວກະສາມາດຫົດໄດ້ຕ່ຳສຸດຄື 43.3 ຊັງຕີແມັດເນາະ ແລ້ວກະມີລວງໃຫຍ່ຂະໜາດ 18 ມິນລີແມັດເນາະ ແລ້ວກະມີນ້ຳໜັກ 0.6 ກິໂລ ກະສາມາດຮອງຮັບນ້ຳໜັກໄດ້ 1.5 ກິໂລເນາະ. ອັນນີ້ຈະແມ່ນຄຸນນະພາບ ຫຼືວ່າຄຸນສົມບັດເນາະ. ແລ້ວສຳລັບຣີໂມດເນາະ ນີ້ມັນຈະບໍ່ສາມາດ ຣີໂມດບລູທູດເນາະ ຈະບໍ່ສາມາດຮອງຮັບກັບກ້ອງນີ້ໄດ້ເນາະ ກ້ອງ DSLR ໄດ້ເນາະ ແຕ່ສາມາດໃຊ້ກັບສະມາດໂຟນເນາະ ແອນດຣອຍແມ່ນ 4.3 ຂຶ້ນໄປເນາະ ແຕ່ iOS ແມ່ນໄດ້ທຸກລຸ້ນເນາະ. ອັນນີ້ສະພາບຂອງກ້ອງເນາະ ກະຈະເປັນແບບນີ້ເນາະ ໜ້າຕາ. ມາແກະກ່ອງ ເຮົາແກະມາຈະມີແບບນີ້ ຖົງນີ້ເນາະ ຖົງສີດຳ ເປັນໃຊ້ສຳລັບພາຍໄດ້ເນາະ ແບບນີ້. ເຮົາມາແກະເບິ່ງເລີຍ. ນີ້ໜ້າຈະເປັນທີ່ໃສ່ສຳລັບໂທລະສັບເນາະ. ແລ້ວເບິ່ງໃນນີ້ເນາະ ຈະມີຖົງໃຫ້ເນາະ ແບບນີ້ ກະຈະມີຣີໂມດມາໃຫ້ເນາະ ຣີໂມດ. ມີໄຟເນາະ ນີ້ຈະເປັນຣີໂມດ ກະມີທີ່ໜີບໂທລະສັບເນາະ ທີ່ຈັບໂທລະສັບໄວ້ເນາະ. ອັນນີ້ ເອົາມາເບິ່ງກັນເລີຍ. ມີທີ່ຫັນເນາະ. ຂະໜາດ ອັນນີ້ຂະໜາດຕ່ຳສຸດເນາະ. ອັນນີ້ຈະເປັນຂະໜາດທີ່ເຮົາບໍ່ໄດ້ຍືດເນາະ ຂະໜາດຕ່ຳສຸດ ປະມານນີ້ເນາະ. ຖ້າແກະ ແກະຂາເນາະ ການແກະງ່າຍຕົວນີ້ຂຶ້ນເນາະ ແບບລັອກແມ່ນເນາະ ກະລັອກແມ່ນ. ໂອ້ ຖືວ່າແຂງແຮງເນາະ ຊັ້ນທຳອິດນີ້. ຖືວ່າແຂງແຮງເນາະ. ຖືວ່າແຂງແຮງ. ດຽວເຮົາລອງມາປະກອບທີ່ໜີບໂທລະສັບໃສ່ເນາະ. ຕົວນີ້ນີ້ທີ່ໃສ່ໂທລະສັບເນາະ ຈະມີ ບ່ອນຫັ້ນເນາະ ນີ້ເນາະ. ຫັນໃສ່ບ່ອນນີ້ເນາະ ນັອດຕົວນີ້. ເປັນນັ້ນເນາະ ແລ້ວກໍມີທີ່ຫັນທາງລຸ່ມນີ້ເນາະ ສ່ວນເຮົາຢາກໄດ້ປະມານນີ້ ຖືວ່າແໜ້ນ ນີ້ສາມາດປິ່ນໄດ້ເນາະ ວ່າຈະເອົາລວງໃດ ເອົາລວງນີ້ເນາະ ແລ້ວກໍຫັນຕົວນີ້ ໃຫ້ມັນແໜ້ນເນາະ ນີ້ສາມາດບິດໄດ້ 360 ອົງສາເນາະ ອັນນີ້ສາມາດໄດ້. ເພື່ອໃຫ້ມັນຈະງ່າຍ ລັອກແມ່ນເນາະ. ເອົາຂະໜາດນີ້ເນາະ ເຮົາຈະມາລອງ ຍາມມາລອງໃສ່ເບິ່ງເນາະ ເອົາ ໜີບ ຖືວ່າແໜ້ນແລ້ວເນາະ. ເອົາເບິ່ງ ຖືວ່າໃຊ້ໄດ້ເນາະ ເບິ່ງເນາະ ທີ່ຈໍເນາະ ຖືວ່າໂອເຄເນາະ. ເວລາເຮົານັ້ນ ເຮົາຕ້ອງເປີດອັນນີ້ເນາະ ເປີດແລ້ວມັນຈະມີໄຟຂຶ້ນມາ ສາມາດຖ່າຍໄດ້ເນາະ. ລອງຖ່າຍເບິ່ງເນາະ ຖືວ່າໂອເຄເນາະ. ການຍືດໄດ້ ມັນຈະສາມາດຍືດໄດ້ສາມຂັ້ນເນາະ ອັນນີ້ເນາະ. ມັນຈະເປັນຂັ້ນທີໜຶ່ງ ຈະເປັນທີສອງ ເວລາເຮົາເອົາອອກແລ້ວ ເຮົາຕ້ອງລັອກມັນແມ່ນເນາະ ລັອກມັນຕົວນີ້ແມ່ນລົງ ເຖິງມັນເຖິງຈະຢູ່ເນາະ. ແລ້ວຕົວນີ້ສາມາດຂະຫຍາຍໄດ້ເນາະ ການຕັ້ງ ແລ້ວມັນສາມາດຍືດໄດ້ອີກຂັ້ນໜຶ່ງເນາະ ຄືຕົວນີ້ເນາະ ຕົວນີ້ເນາະ ເຮົາສາມາດຫັນຕົວນີ້ເນາະ ສາມາດດຶງຂຶ້ນໄດ້ເນາະ. ດຶງແລ້ວສາມາດຫັນ ອັນນີ້ຈະເປັນຄວາມຍາວສູງສຸດເນາະ ຂອງຂາຕັ້ງກ້ອງເນາະ. ເຮົາມາສະຫຼຸບກັນເລີຍເນາະ ຄືວ່າກ້ອງຕົວນີ້ເນາະ ຖືວ່າແຂງແຮງເນາະ ຖືວ່າໝັ້ນຄົງຢູ່ເນາະ ບໍ່ມີ ຂາມັນກະແຂງແຮງດີເນາະ. ກະຣີໂມດນີ້ສາມາດໃຊ້ໄດ້ເນາະ ມືໃໝ່ສຳລັບຖ່າຍວິດີໂອ ຫຼືວ່າເຮັດໄວ້ຖ່າຍເນາະ ຖືວ່າໂອເຄຢູ່ເນາະ. ສຳລັບການຣີວິວກໍຈົບສ່ຳນີ້ເນາະ. ຖ້າມັກກໍຢ່າລືມກົດຕິດຕາມຊ່ອງໄທບ້ານນອກ ເພື່ອເປັນກຳລັງໃຈໃຫ້ເຂົາເຈົ້າເຮັດຄລິບຕໍ່ໆໄປເນາະ. ຂໍຂອບໃຈ.